ໂຕແມ່. ເຮົາເຫັນມັນນອນນີ້ ເຮົາຈັບເລີຍ. ມີແຕ່ເຮົາຊິ ໄຂ່ມັນອອກ ມັນກຳລັງປະສົມ. ກາບສະບາຍດີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ສຳລັບຕອນແລງວັນນີ້ ບ່າວຍູບເອງກໍໄດ້ອອກໄປຫາເຍືອງກົບຂຽດ ເພາະວ່າມື້ນີ້ກະຝົນບໍ່ຄ່ອຍຕົກປານໃດ, ຕົກຢູ່ແຕ່ບໍ່ຫຼາຍ. ກໍເລີຍຈຳເປັນຕ້ອງໄດ້ອອກຫາເຍືອງ, ຫາແນວອື່ນບໍ່ໄດ້ ມີແຕ່ອອກຫາເຍືອງຕາມຫ້ວຍ. ໂອເຄ ມີແຕ່ທຸກຄົນສາມາດຕິດຕາມການອອກຫາກິນຂອງເຮົາໃນຄືນນີ້. ເຮົາອອກໄປຫາເຍືອງວັນນີ້ກະເຮົາໄປຄົນດຽວ ເພາະວ່າບໍ່ມີໃຜໄປນຳ ຫຼືວ່າໄປເປັນໝູ່, ຈຳເປັນຕ້ອງໄດ້ອອກໄປຄົນດຽວ. ຕອນນັ້ນນີ້ຍັງມີນ້ອງແຍກຄອຍໄປນຳຕະຫຼອດ. ດຽວນີ້ນີ້ເພິ່ນກະໄປຮັບຈ້າງ ກໍເລີຍໄດ້ອອກໄປຄົນດຽວ. ຝົນຕົກອີກ. ຕອນນີ້ກໍເວລາ 5 ໂມງປາຍແລ້ວ. ເຮົາຍ່າງໄປຮອດພຸ້ນ ພໍດີຄ່ຳເລີຍ. ພໍດີແລ້ວ. ອັນນີ້ກໍຄືແຍກທີ່ເຮົາລົງຫ້ວຍ. ລົງລຸ່ມຫັ້ນກະຖືກຄືກັນຫ້ວຍໂຕນີ້ ແຕ່ວ່າເຮົາບໍ່ຢາກລົງໄກ. ເຮົາຊິລົງທາງນີ້ເລີຍ. ນີ້ ພໍດີຮອດຫ້ວຍນີ້ ເຮົາເຍືອງເລີຍ. ຕອນນີ້ເຮົາກໍຮອດຫ້ວຍແລ້ວ, ມີແຕ່ເຮົາຈະເຍືອງລົງລຸ່ມກ່ອນ. ແຖວນີ້ນີ້ ຈັກໜ້ອຍເຮົາເມືອເຍືອງ, ບັດເຮົາກັບໄປຫັ້ນຈຶ່ງເຍືອງຕໍ່ແຖວນີ້ອີກ. ຫັ້ນ ເຮົາເຫັນແລ້ວຂຽດນ້ອຍ, ແຕ່ເຮົາບໍ່ຈັບ, ເຮົາຊິລົງລຸ່ມກ່ອນ. ແຖວນີ້ແຫຼະ ເຮົາຊິເຍືອງຂຶ້ນເທິງ. ແຕ່ນີ້ລົງລຸ່ມກໍບໍ່ມີຕາດ ຫຼືວ່າບ່ອນແບບມັນເຫວ. ເຮົາຊິເຍືອງແຕ່ນີ້ຂຶ້ນເທິງເລີຍ. ແຕ່ວ່າຝົນຕົກແນວນີ້ນີ້ ບາງທີຂຽດມັນບໍ່ອອກກໍມີ. ມີແຕ່ເຮົາຊິລອງເຍືອງເບິ່ງເລີຍ. ເຮົາບໍ່ເຫັນ ຢູ່ເທິງຫັ້ນເຮົາເຫັນຂຽດນ້ອຍໂຕໜຶ່ງ ແຕ່ເຮົາບໍ່ຂຶ້ນໄປຈັບ. ຝົນຕົກອີກ ແຮງຂຽດກໍບໍ່ມີ. ໂອ້ ຂ້ອຍຢ້ານເຮົາມາເຍືອງເທື່ອນີ້ນີ້ ບໍ່ໄດ້ຂຽດແລ້ວແນວນີ້. ຝົນກໍຕົກອີກ ເຮົາເຍືອງຂຽດນີ້ກໍຍັງບໍ່ທັນເຫັນພໍໂຕເລີຍ. ຂຽດໂຕແມ່ ມີແຕ່ໂຕໜຶ່ງ ເຮົາກາຍແລ້ວ ແຕ່ວ່າເຮົາຊິກັບໄປຈັບອີກ. ແລະຕອນກັບໄປຈັບນີ້ແມ່ນເຮົາຈະບໍ່ໄດ້ຖ່າຍ ເພາະວ່າມັນຢູ່ບ່ອນເຫວ ໃກ້ເຫວ. ມີແຕ່ເຮົາຊິລົງໄປຈັບເລີຍ. ໂຕແມ່ ໂຕທຳອິດເລີຍ ເຮົາໄດ້ມີແຕ່ໂຕແມ່ນີ້ແຫຼະ. ບໍ່ໃຫຍ່ປານໃດ ມີແຕ່ເຮົາຈະຍັດໃສ່ກະຖົງ ແລະຊິຂຶ້ນໄປຈັບຫັ້ນ. ຂຽດນ້ອຍໂຕຜູ້ຢູ່ເທິງ ມີແຕ່ເຮົາຊິຂຶ້ນໄປຈັບເລີຍ. ຕອນນີ້ກໍຝົນຕົກ. ນີ້ ຂຽດນ້ອຍໆ ເຮົາໄປຈັບຢູ່ນີ້ ເຮົາເຫັນບາງຢ່າງສອງໂຕ ໂຕໜຶ່ງຢູ່ນີ້ເຮົາບໍ່ເຫັນ ຈັກມັນຢູ່ໃສ. ເຮົາຊິໄປຈັບໂຕນີ້ກ່ອນ. ເອົ້າ ມັນໂດດໜີ ໜີແລ້ວ. ຢ່າມັນ ມັນຍັງບໍ່ທັນໃຫຍ່ປານໃດ. ເອົ້າ ໂຕຢູ່ນີ້ອີກ ເຮົາບໍ່ເຫັນ. ໂອ້ ມີແຕ່ເຮົາຊິໄປ. ໂຕນ້ອຍໆນີ້ເຮົາບໍ່ຈຳເປັນຕ້ອງຈັບ. ເຮົາເຫັນກະຖາງອີກທຸກຄົນ ແຕ່ວ່າເຮົາບໍ່ໄດ້ຖືມີດພ້າຊ້ຳ ປືນກໍບໍ່ໄດ້ຖື. ຈັກຊິເຮັດແນວໃດ ແມ່ນແຕ່ເຮົາຊິລອງຈັບຈັ່ງນະ ແຮ່ງມັນຢູ່ສູງອີກ. ກະຖາງນີ້ມັນໂດດລົງແລ້ວ ເພາະວ່າມັນຮູ້ ນີ້ ບັດຂ້ອຍຊິດຶງນີ້ ເອົາໄມ້ນີ້ມາດຶງ ເອົາງ່າໂຕນີ້ດຶງລົງ ມັນໂດດເລີຍ. ໂອ້ ມັນໂດດກໍບໍ່ເປັນຫຍັງ ມັນບໍ່ໃຫຍ່ປານໃດ. ຖ້າວ່າມີມີດ ຫຼືວ່າມີປືນນີ້ ບໍ່ເຫຼືອ ເຮົາຊິບໍ່ໄດ້ ມີແຕ່ເຮົາຊິເຍືອງຕໍ່. ເຮົາມາເຍືອງຂຽດຮອບນີ້ນີ້ ໜ້າຈະບໍ່ໄດ້ຂຽດ ເພາະວ່າເຮົາເຍືອງນີ້ບໍ່ມີຂຽດ ຫຼືວ່າຍ້ອນຝົນຕົກບໍ່ ຂຽດມັນຈຶ່ງບໍ່ອອກ. ຍອມຄືກັນເດ້ນີ້ ຫັ້ນ ຂຽດນ້ອຍຫັ້ນມີຢູ່ ແຕ່ບໍ່ຫຼາຍຄືເຮົາໄປເຍືອງມື້ນັ້ນ. ນີ້ ມີແຕ່ຂຽດນ້ອຍ. ເອົ້າ ມັນໂດດຄືກັນ ຮະ ນີ້ໆ ໂອ້ ແລ້ວມັນໂດດໜີ ຫັ້ນ ຍັງຢູ່ເທິງອີກໂຕໜຶ່ງ. ຢ້ານໂຕນັ້ນກະໂດດຄືກັນ. ເຮົາເຍືອງຕອນນີ້ກະໃກ້ສຸດແລ້ວ ແຕ່ວ່າເຮົາຍັງບໍ່ທັນໄດ້ຂຽດ ໄດ້ຂຽດບໍ່ຮອດສີ່ຫ້າໂຕຊ້ຳ. ໂອ້ ຊວຍແຮງ ຝົນຕົກຊ້ຳອີກມື້ນີ້. ຕາຍ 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 ເມື່ອຍຊື່ໆ ອອກໄປເຍືອງຊຸດນີ້. ເຮົາໄດ້ປາກັງອີກ ເຮົາເຫັນມັນນອນນີ້ ເຮົາຈັບເລີຍ. ມີແຕ່ເຮົາຊິບໍ່ຂ້າ ເຮົາຍັດໃສ່ກະຖົງ. ເຮົາມາເຍືອງຊຸດນີ້ນີ້ແຫຼະ ບໍ່ໄດ້ຂຽດ. ປົກກະຕິນີ້ເຮົາມາເຍືອງນີ້ໄດ້ປະມານຖ້ວຍໜຶ່ງ ຫຼືວ່າເຮົາໄລ່ເປັນໂລນີ້ໂລປາຍ. ແຕ່ວ່າເຮົາມາເຍືອງຊຸດນີ້ນີ້ບໍ່ຮອດ 10 ໂຕຊ້ຳ ເຮົາໄດ້ຂຽດ. ໂອ້ ຫຼືວ່າຍ້ອນຝົນຕົກບໍ່? ເຮົາເຫັນຂຽດກໍແຕ່ຂຽດນ້ອຍໆ. ມີແຕ່ເຮົາຊິຈັບເລີຍ. ໂອ້ຍ ດຽວນີ້ນີ້ເຮົາເຫັນກໍເຫັນແຕ່ຂຽດນ້ອຍໆ ມັນຈັບຕາມງ່າໄມ້. ໂອ້ ໂຕນີ້ກໍຄືກັນ ມັນຢູ່ຕາມງ່າໄມ້ ຫຼືວ່າຂອນໄມ້ໂຕມັນຕາຍ. ວັນນີ້ນີ້ຂຽດ ແຕ່ມັນຢູ່ຕາມງ່າໄມ້ ຫຼືວ່າໃບໄມ້ນະ. ມັນຢູ່ແບບສະໄຕດຽວເລີຍ. ໂອ້ ມີແຕ່ຂຽດນ້ອຍໆ. ຫັ້ນ ເຮົາເຫັນໂຕແມ່ ແມ່ນແຕ່ເຮົາຊິໄປຈັບເລີຍ ເຮົາຈະບໍ່ໄດ້ຖ່າຍ ເພາະວ່າມັນຢູ່ບ່ອນມັນຍາກ. ໂຕນັ້ນມັນກຳລັງປະສົມພັນຢູ່. ໂຕຜູ້ກັບໂຕແມ່ເລີຍ ແມ່ນແຕ່ເຮົາຊິຂ້າມໄປຈັບ. ເຮົາໄດ້ແລ້ວອັນນີ້ ເຮົາໄດ້ທັງໂຕຜູ້ແລ້ວກະໂຕແມ່ ໄຂ່ມັນອອກເລີຍ. ອໍ ໄຂ່ມັນອອກ ມັນກຳລັງປະສົມພັນ ເຮົາໄດ້ທັງສອງເລີຍ. ຕອນນີ້ເຮົາເຍືອງກະໃກ້ສຸດແລ້ວ ແຕ່ວ່າເຮົາໄດ້ໂຕແມ່ກະໄດ້ແຕ່ສອງໂຕ ບໍ່ຮູ້ວ່າເຮົາຊິເຍືອງຂຶ້ນເທິງອີກ ຍັງຊິໄດ້ຫຼືບໍ່ນີ້. ແຕ່ວ່າຕອນນີ້ເຮົາໄດ້ແຕ່ສອງໂຕແລ້ວ. ປົກກະຕິນີ້ເຮົາເຍືອງນີ້ ຖ້າວ່າເຮົາເຍືອງສຸດແລ້ວນີ້ ເຮົາໄດ້ປະມານຫ້າຫົກໂຕ ໂຕແມ່. ແລ້ວກະຂຽດນ້ອຍອີກເຮົາໄດ້ ແຕ່ວ່າມື້ນີ້ນີ້ໄດ້ບໍ່ຫຼາຍ ຂຽດນ້ອຍນີ້ແຫ້ງແລ້ວ ໂຕແມ່ກະໄດ້ແຕ່ສອງໂຕ. ເຮົາເຫັນໂຕແມ່ອີກ ແມ່ນແຕ່ເຮົາຊິຂ້າມໄປຈັບເລີຍ. ມັນຫຼຸດມືພີ່ນ້ອງເອີຍ ໂຕແມ່ ມັນໄດ້ໂດດລົງນ້ຳ. ໂອ້ ເສຍດາຍ ເສຍດາຍ ແຮງຂຽດບໍ່ມີນີ້ ມັນໂດດເສີຍ. ໂອ້ ເຮົາເຫັນອີກຂຽດຫັ້ນ ຂຽດໂຕແມ່ ແຕ່ວ່າມັນໂດດຂຶ້ນເທິງເລີຍ. ແມ່ນແຕ່ເຮົາຊິໄປຈັບ ບໍ່ຮູ້ວ່າຊິໄດ້ຫຼືບໍ່ ແມ່ນແຕ່ລຸ້ນເບິ່ງນຳກັນ. ເດ້ ໂຕນີ້ນີ້ເຮົາໄດ້ ໂຕນີ້ກະເກືອບບໍ່ໄດ້ ມັນໂດດເລີຍ ແຕ່ວ່າມັນຍັງຢູ່ອີກ ເຮົາກະເລີຍໄດ້ຈັບ. ຄັນບໍ່ນີ້ເຮົາໄດ້ສີ່ໂຕແລ້ວ ໂຕແມ່ ບາງຢ່ານີ້ຢູ່ລຸ່ມຫັ້ນຫຼຸດມືເສີຍ. ໂອ້ ກະໃຫຍ່ສ່ຳນີ້ຄືກັນ. ນີ້ ຮອດບ່ອນສຸດທ້າຍນີ້ ເຮົາເຫັນໂຕແມ່ອີກຫັ້ນ ແມ່ນແຕ່ເຮົາຊິຂຶ້ນໄປຈັບເລີຍ. ມີແຕ່ເຮົາຊິຂຶ້ນໄປຈັບເລີຍ ມັນກຳລັງປະສົມພັນຄືກັນຕອນນັ້ນ. ມັນຈະມີສາມໂຕເລີຍ ໂຕຜູ້ສອງໂຕ. ເຮົາໄດ້ແລ້ວ ແລ້ວເຮົາໄປຈັບອີກໂຕນັ້ນ. ເຮົາໄດ້ເບິດສາມເລີຍ. ແມ່ນແຕ່ເຮົາຈະລົງໄປຢູ່ຫ້ວຍອີກ. ຕອນນີ້ກະຮອດບ່ອນທີ່ຂ້ອຍກັບນ້ອງແຍກນີ້ຈັບກະຖາງຢູ່ນີ້ ເຮົາມາເຍືອງສຸດກ່ອນ ຢູ່ນີ້ແຫຼະ. ແມ່ນແຕ່ເຮົາຊິເມືອທາງລັດອີກ. ນີ້ ທາງລັດກະຄືທາງນີ້ ເຮົາເມືອເລີຍ. ຕອນນີ້ເຮົາຍ່າງກະຮອດບ່ອນຂົວ ຂົວທີ່ເຮົາໄປເອົາງູນີ້ ບ່ອນນີ້ແຫຼະເຮົາຂ້າມ ແລະ ຂ້ອຍຈະໄປຫາເກັບເອົາຜັກກູດກ່ອນ ຈຶ່ງຄ່ອຍເມືອ ເພາະວ່າຍັງຊິເມືອເຮັດກິນຢູ່ບ້ານ ບໍ່ທັນໄດ້ກິນເຂົ້າ. ນີ້ ຜັກກູດນີ້ ດຽວນີ້ນີ້ມັນອອກຫຼາຍແຫຼະ. ນີ້ແຫຼະ ຜັກກູດທີ່ເຮົາຫາໃນຕອນກາງຄືນ ເຮົາຊິເມືອເຮັດຂອງກິນຢູ່ບ້ານ. ນີ້ ຝົນນີ້ຍັງຕົກ. ໂອ້ ເຮົາເມືອນີ້ກະປຽກເບິດ ຕອນນີ້ກະປຽກ ແຕ່ວ່າປຽກຍັງບໍ່ທັນເບິດນີ້ ໄຄແນ່. ຕອນນີ້ເຮົາກະມາຮອດບ້ານແລ້ວ ມີແຕ່ຈະມາເບິ່ງຜົນງານທີ່ເຮົາຫາໄດ້ໃນຄືນນີ້. ນີ້ ໂຕນີ້ແມ່ນເຮົາຈະເຮັດຂອງກິນກັບຜັກກູດນີ້ ສ່ວນໂຕແມ່ນີ້ແມ່ນເຮົາປະໄວ້ນີ້. ໂຕແມ່ນີ້ສີ່ໂຕ. ແມ່ຈະຄ້າງໄວ້. ອັນນີ້ຈະແມ່ນໝາກມາດ ເຮົາຕຳໝາກມາດກ່ອນ ແລ້ວຈຶ່ງຕຳໝາກເຜັດຈັກໜ່ອຍ. ເຮົາຈະໃສ່ເກືອ ເພື່ອເວລາເຮົາຕຳນີ້ມັນແຫຼກໄວ. ເຮົາຈະໃສ່ຜັກຫອມ ຫັ້ນ ຫົວສີໄຄ ຜັກອີ່ຄູ ຜັກບົວ ແລະ ຈະມີຍອດຜັກອີ່ຕູ. ນ້ຳຟົດລຽບຮ້ອຍ ແຕ່ເຮົາຈະໃສ່ເຄື່ອງປຸງ ໃສ່ຜັກຫອມເລີຍ. ເຮົາໃສ່ຜັກກູດອີກ. ຂອງກິນຂອງເຮົາກໍສຸກລຽບຮ້ອຍ ມີແຕ່ແມ່ຈະປຸງເລີຍ. ສຳລັບຂອງກິນໂຕນີ້ແມ່ນເຮົາຈະຈົ່ງໄວ້ຕອນເຊົ້າອີກ ເພາະວ່າຕອນນີ້ກໍຫຼາຍເຕີບ. ເຮົາຕັກກິນໂຕນີ້ ໃນໝໍ້ນີ້ເຮົາຈົ່ງໄວ້ຕອນເຊົ້າ. ເພາະວ່າພໍ່ກັບແມ່ກໍບໍ່ກິນ ເຂົາກິນແລ້ວແຫຼະ. ເຂົ້າ ນີ້ຂອງກິນ ເຂົ້າໜຽວກໍຍັງ ແຕ່ວ່າເຮົາບໍ່ກິນ ກິນແຕ່ເຂົ້າເຈົ້ານີ້ກໍພໍແລ້ວ. ເອົາ ມາ ມາທຸກຄົນ ມາກິນເຂົ້າຕອນກາງຄືນ. ປາກັງ. ພໍ່ກັບແມ່ກະບໍ່ກິນແລ້ວ ກິນຜູ້ດຽວ ເພາະວ່າເຂົານີ້ກິນກ່ອນແຫຼະ ບາງຢ່າງ ຕອນຂ້ອຍໄປຫາເຫຍື່ອງ ເຂົາກິນແລ້ວ.